ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ຕອນແລງພໍດີອ້າຍເກິ່ງເພິ່ນມາບອກຂ່າວກ່ຽວກັບການສັກຢາ ສີດຢາຂອງນາງລອຍເນາະ ພໍ່ແມ່ພີ່ນ້ອງ ກໍມີລາຍການຕາມນີ້. ພໍດີບ່າວນົງກະຊິອ່ານໃຫ້ພໍ່ແມ່ພີ່ນ້ອງຟັງນັ້ນແຫຼະວ່າ ຄ່າໃຊ້ຈ່າຍມັນມີຫຍັງແດ່ເນາະ. ໄປເບິ່ງນ້ອງລອຍດີກວ່າ ພໍ່ແມ່ພີ່ນ້ອງ. ນ້ອງລອຍເພິ່ນກໍພໍດີມາຢູ່. ສະບາຍດີ. ໂດຍ ສະບາຍດີເນາະ ນ້ອງລອຍ. ສະບາຍດີບຸນມີ. ນົກເປັນລະເດີ. ໂຕ ເຈົ້າໄປກວດບໍ່ມື້ນີ້? ແມ່ນ. ໂອ້ ໄປກວດ ໄປກວດຕອນແລງໆນີ້ບໍ່? ໂດຍ. ອໍ ຫາກໍມາແຕ່ກວດເນາະ ກໍເລີຍແວ່ມາເຮືອນຂ້ອຍ. ໂດຍ. ເພາະວ່າເພິ່ນໄດ້ເງິນຈາກພໍ່ເພິ່ນນັ້ນແຫຼະ ເພິ່ນກໍເລີຍພາໄປກວດ ເພາະວ່າອາການຍັງບໍ່ດີເນາະ. ໂດຍ. ໂອ້ ໄຄແນ່ລະບໍ່ ຫຼືຍັງຕອນນີ້? ໄຄແນ່. ໂອ້ ໄຄແນ່ໜ້ອຍໜຶ່ງ. ຖ້າເບິ່ງມື້ແລງພຸ້ນແຫຼະເນາະ ມັນຊິ ຖ້າເບິ່ງມື້ແລງວ່າມັນຊິສ່ຳໃດ ເພາະວ່າຫາກະສີດຢາສັກຢາມາເມື່ອກີ້ນີ້ ພໍ່ແມ່ພີ່ນ້ອງ ສວນທາງກັນພໍດີເລີຍ. ເພິ່ນກໍ ໂອ້ຍ ຄົນເຮົາເນາະ ຍາມເຈັບຍາມໄຂ້ນີ້ ມັນແບບຕ້ອງຟ້າວເບິ່ງຟ້າວແຍງເດ້ ພໍ່ແມ່ພີ່ນ້ອງ. ອັນນີ້ແຫຼະ FC ຟ້າວເບິ່ງຟ້າວແຍງ ພໍ່ແມ່ພີ່ນ້ອງ ຊິປ່ອຍປະລະເລີຍດົນໄປ ມັນກະຖືວ່າອັນຕະລາຍຢູ່ ເພາະວ່າເຈັບໂຕນີ້ມັນເຈັບທາງໃນທ້ອງ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າເຈັບພາຍນອກ ເຈັບທາງໃນທ້ອງນະ. ພໍດີເພິ່ນ ໂຕເພິ່ນກວດນະ ມີອັນນີ້ແດ່ ພໍ່ແມ່ພີ່ນ້ອງ ນີ້ MOE ຈັກອີ່ຫຍັງບຸ MOE ນີ້ ບໍ່ຮູ້ຄືກັນ ກະ 30,000 ກີບ ພໍ່ແມ່ພີ່ນ້ອງ. ແລ້ວກະມີເຫຼັກ ອີ່ຫຍັງມີເຫຼັກນີ້ ມີເຫຼັກຄືຫຍັງເນາະ ພໍ່ແມ່ພີ່ນ້ອງ ຈຳນວນສອງຢ່າງ. ໂອ້ ໂອ້ ອັນນັ້ນຈະເປັນຢາບໍ່? ເປັນຢາເບິດບໍ່? ແມ່ນ. ໂອ້ ນີ້ຄືລາຍການຢາ. ໂອ້ ພໍ່ແມ່ພີ່ນ້ອງ ຄືລາຍການຢາ ແລ້ວກະເຊຟາໜຶ່ງອັນ ມີເຫຼັກນີ້ສອງອັນ 20,000 ກີບເນາະ. ແລ້ວກະດີກະເພາະນ້ຳໜຶ່ງຂວດ ໜ້າຈະໜຶ່ງຂວດແຫຼະ ເປັນນ້ຳ 70,000 ກີບ ພໍ່ແມ່ພີ່ນ້ອງ. ແລ້ວກໍແຕັດຍ່ຽວບໍ່ມີລູກ ອໍ ຕອດຍ່ຽວບໍ່ມີລູກ ເພິ່ນກະບໍ່ມີເນາະ ບໍ່ມີລູກນັ້ນແຫຼະ ຄືແຕັດຍ່ຽວ ແລ້ວເພິ່ນຢາກເບິ່ງວ່າມີລູກຫຼືບໍ່ມີ ແຕ່ວ່າໃນວົງເລັບວ່າບໍ່ມີລູກນະ ບໍ່ມີລູກ. ໂອ້ ໂອເຄ ໂອເຄ. ແລ້ວກະສັກຢາ ພໍ່ແມ່ພີ່ນ້ອງ ສັກຢາເດີ ໜ້າຈະສີ່ເຂັມບໍ່? ບໍ່ແມ່ນບໍ່ ສີ່ເຂັມ ສີ່ອີ່ຫຍັງເນາະນີ້? ສີ່ເຂັມແຫຼະ. ສີ່ເຂັມບໍ່? ສີ່ເຂັມ. ບໍ່ແມ່ນ ເຂົາສັກຢູ່ຫັ້ນສີ່ເຂັມ. ສັກຢູ່ເມືອງຊົນເຮົາຈັກເຂັມ? ສີ່. ສີ່ ປາດໂທ້ ສັກຢູ່ເມືອງຊົນນະສີ່ເຂັມ ພໍ່ແມ່ພີ່ນ້ອງ ນີ້ເນາະ ເລກ 4 ຈຳນວນ 250,000 ກີບ ພໍ່ແມ່ພີ່ນ້ອງ. ແລ້ວກໍລວມທັງເບິດນະ 410,000 ກີບ ພໍ່ແມ່ພີ່ນ້ອງ 410,000 ກີບ. ໂອເຄເນາະ ຄືວ່າເງິນທີ່ໃຫ້ນ້ອງລອຍ 550,000 ເນາະ. ແມ່ນ. ໂອ້ຍ ກໍຍັງເຫຼືອຢູ່ 150,000. ຍັງເຫຼືອຢູ່ 150,000 ພໍ່ແມ່ພີ່ນ້ອງ ເຫັນບໍ່? ຍັງບໍ່ພໍໄດ໋ ວ່າບາງເທື່ອມັນເຈັບອີກ. ຍັງບໍ່ພໍ ບາງເທື່ອເຈັບອີກ. ອັນນີ້ແຄ່ສັກເບິ່ງ ແລ້ວກໍກິນຢາໄປນຳ ເບິ່ງອາການໄປນຳ ກໍຄື ພໍ່ແມ່ພີ່ນ້ອງ ບາງຄົນກໍວ່າຄືແພງແທ້. ສຳລັບຢູ່ເມືອງໄທນີ້ 1,000 ບາດນີ້ ຊິໄດ້ໃຊ້ຫຼາຍມື້ ເກືອບຫຼາຍສັບດາພຸ້ນແຫຼະ. ແຕ່ວ່າສຳລັບຢູ່ລາວນະ ເງິນລາວກໍອ່ອນຄ່າແດ່ ສິນຄ້າກໍແພງ ພໍ່ແມ່ພີ່ນ້ອງ ຄືເຫັນເລີຍນີ້ ອັນ 200,000 ກວ່ານີ້ ສັກຢາສີ່ເຂັມ 200,000 ກວ່ານີ້ ເກືອບ 500 ເດ້ ພໍ່ແມ່ພີ່ນ້ອງ ເກືອບ 500 ໄດ້ເດ້ນີ້. ແຄ່ສີດຢາສີ່ເຂັມເກືອບ 500. ຢາດີກະເພາະນີ້ 70,000 ກີບນີ້ເບິ່ງພີ່ນ້ອງ 70,000 ກີບນີ້ເກືອບ 100 ບາດ. ດຽວໄປເອົາ ກາຍ ຈັ່ງໃດ 100 ບາດນີ້ 100 ບາດນີ້ 60,000 ກີບ 68 ພີ່ນ້ອງ. ອັນນີ້ 120 ປະມານນີ້ແຫຼະ 120 ຫຼື 110 ປະມານນີ້ພີ່ນ້ອງ. ຖືວ່າແພງ ແພງຢາແຕ່ລະອັນ. ບາງຄົນວ່າມັນ 1,000 ບາດນີ້ໃຊ້ໄດ້ຫຼາຍມື້ຫຼາຍຍາມ. ໂອ້ ຄັນຢູ່ລາວນີ້ ເກືອບ ຊິວ່າຈັ່ງໃດແຫຼະ ບາງເທື່ອກວດເກືອບບໍ່ມຸ້ມສັບດາ. ອັນສຳຄັນໄປຫາຢົງຫາຢາ ຫາສີດ ຫາໝົງຫາໝໍນີ້ ມັນແພງແມ່ນພີ່ນ້ອງນະ ມັນແພງອີ່ຫຼີ ຍອມຮັບ. ສ່ຳບ່າວນຳນີ້ ຄົນແຖວບ້ານນີ້ ສ່ວນຫຼາຍເຂົາມີແຕ່ໃຫ້ ເອີ້ນວ່າໝໍພື້ນເມືອງ ໝໍພື້ນເມືອງ ໝໍຮັບສີດຢາແຖວບ້ານນັ້ນແຫຼະ ໃຫ້ມາສີດຢາພໍບັນເທົາ. ບາງເທື່ອກໍດີ ບາງຄົນກໍດີ ຖ້າບໍ່ໜັກກໍດີ ບາງຄົນໜັກແດ່ກໍບໍ່ດີ ບາງຄົນບໍ່ໜັກ ດີແດ່. ໂອ້ ສ່ຳນີ້ບໍ່ຢາ? ແມ່ນ. ໃສ່ເບິ່ງ ເບິ່ງ ເບິ່ງ ນີ້ພໍ່ແມ່ພີ່ນ້ອງ. ໂອ້ ນີ້ເດ້ນີ້ ຢາໂຕນີ້ ສີຂຽວ ເນາະ ພໍ່ແມ່ພີ່ນ້ອງ. ແລ້ວກໍຢາໂຕນີ້ ໂຕນີ້ໜ້າຈະເປັນ ເຄີຍກິນຢູ່ ໜ້າຈະກ່ຽວກັບທາງໃນທ້ອງແຫຼະ. ອັນນີ້ດີກະເພາະແນ່ນອນ ພໍ່ແມ່ພີ່ນ້ອງ ບໍ່ຕ້ອງສົງໄສໂຕນີ້. ນີ້ ອັນນີ້ກໍດີກະເພາະ. ດີກະເພາະໂຕນີ້. ປ້າ ໂຕສ່ຳນີ້ເດ້ພີ່ນ້ອງ ແຄ່ສາມຢ່າງນີ້ ສີ່ຢ່າງກັບໂຕນີ້. ໂຕນີ້ຂອງ ນີ້ຂອງແທ້ພີ່ນ້ອງ. ນ້ຳ ເປັນນ້ຳ. ເປັນນ້ຳນີ້ດີ ໂຕນີ້ບໍ່ຄ່ອຍໄດ້ ບໍ່ຄ່ອຍເຫັນຜູ້ໃດໄດ້ກິນໄປພີ່ນ້ອງ. ຄືຊິໂຕດີ. ເປີດເບິ່ງດູ ມັນເປັນຈັ່ງໃດ? ມັນເປັນ ສີອີ່ຫຍັງ? ສີຊົມພູບໍ່ຈັກ. ເອົາ ນີ້ ໃສ່ພີ່ນ້ອງ. ເນາະ ຢາແບບນີ້ ບໍ່ຄ່ອຍເຫັນຜູ້ໃດກິນ ປົກກະຕິເຫັນແຕ່ຂວດຂາວໆ. ອັນນີ້ຖືວ່າ ຄືສະແດງວ່ານ້ອງລອຍນີ້ອາການໜັກເຕີບ ໃຫ້ແມ່ນເນາະ ເກີນວ່າແຜຢູ່ໃນອາດຈະແຫ້ງແລ້ວ ເພິ່ນກໍເລີຍໃຫ້ກິນແບບນີ້ນະ. ໂນຊູກາ ພີ່ນ້ອງ ຊູກາຟຣີເນາະ ບໍ່ມີນ້ຳຕານ ພີ່ນ້ອງ. ໂອ້ ນີ້ເນາະ ພີ່ນ້ອງ ຢາ ບໍ່ແມ່ນຢາໄທພ້ອມ ບໍ່ຮູ້ວ່າຢາມາແຕ່ທາງໃດ ເປັນພາສາຝຣັ່ງເບິດ ພີ່ນ້ອງ ເປັນພາສາອັງກິດເບິດນະ ຄືຊິເປັນຢາຮັກສາດີກະເພາະ. ເອົ້າ ຈັ່ງໃດກະ ບ່າວນົງກະມາແຈ້ງຕາມນີ້ແຫຼະ ພີ່ນ້ອງ. ພໍດີອ້າຍເກິ່ງເພິ່ນກະ ບໍ່ແມ່ນວ່າໃຊ້ໄດ້ໃຊ້ເອົາ ເພິ່ນກໍບໍ່ໄດ້ວ່າຈັ່ງຊັ້ນ ເພິ່ນກໍຢ້ານພໍ່ແມ່ພີ່ນ້ອງຄິດວ່າ ໄດ້ເງິນແລ້ວໃຊ້ໄດ້ໃຊ້ເອົາ ເພິ່ນກໍມາແຈ້ງມາບອກນີ້ແຫຼະ. ແຕ່ລະເທື່ອເພິ່ນກໍບໍ່ໄດ້ບອກ ແຕ່ມື້ນີ້ເພິ່ນກໍຢ້ານພໍ່ແມ່ພີ່ນ້ອງມັກຕິສົງໄສ ເພິ່ນວ່າ. ເອົ້າ ວັນນີ້ເພິ່ນກໍເລີຍໃຫ້ບ່າວນົງມາຖ່າຍໃຫ້ເບິ່ງ ໄປຫາໝໍມື້ເຊົ້ານີ້ເພິ່ນກໍໄປ ພໍດີໄດ້ເງິນອີກ ເພິ່ນກໍໄປອີກ ມື້ເຊົ້າຫຼືມື້ວານນີ້ແຫຼະ. ມື້ວານ. ມື້ວານນີ້ເນາະ. ແຕ່ຕອນທ່ຽງ ຕອນບ່າຍໆກວ່າ ບ່າວນົງໄປ ພໍດີເຫັນທ່ານໝໍເພິ່ນກໍມາສັກຢາໃຫ້ອີກ. ສະແດງວ່າໝໍເທນມາສັກນີ້ຈັກເຂັມ? ສາມ. ສາມເຂັມ. ໄປເມືອງຊົນອີກສີ່ເຂັມ ພໍດີ ສີ່ເຂັມ ພໍດີເປັນເຈັດເຂັມ. ປາດ ມັນມົນ. ເປັນລະແບບລະອຸເລີຍນະ ໃນທ້ອງ ໃນສະໂພກ. ເອົ້າ ຈັ່ງໃດກະໃຫ້ດີໄວໆ ຫາຍເຊົາ ຫາຍຈາກໂລຄາພະຍາດ ໃຫ້ພີ່ນ້ອງ ໃຫ້ກຳລັງໃຈນ້ອງລອຍ. ເນາະ ເນາະ ເນາະ. ພໍຈະໂລນ. ເອົ້າ ຂອບມົກຂອບໃຈພໍ່ເພິ່ນແດ່. ໃຈເດີພໍ່ ພໍຈະໂລນ. ບໍ່ມີແຮງຮອດຊິໃຫ້ພອນເພິ່ນແຫຼະ ເພິ່ນນະ. ບໍ່ມີແຫຼະ ຄວາມເມື່ອຍ. ຄົນເມື່ອຍແຫຼະ. ເອົ້າ ພໍ່ແມ່ພີ່ນ້ອງກໍຊິຈົບພຽງເທົ່ານີ້. ຂອບມົກຂອບໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ໃຫ້ກຳລັງໃຈນ້ອງລອຍເນາະ. ຕອນນີ້ອ້າຍໂຊໂລເພິ່ນເມືອແລ້ວບໍ່? ເມືອ. ໂອ້ ຍັງບໍ່? ຢູ່ເຮືອນ. ຢູ່ເຮືອນ. ວັນນີ້. ໂອ້ ໂອເຄ ໂອເຄ. ວັນເພັງ ບຸນເພັງເນາະ. ລືມໜ້າລືມຫຼັງແລ້ວຕອນນີ້. ຖືກສັກຢາໄປເຈັດເຂັມໄປພີ່ນ້ອງ. ເອົ້າ ລືມເລີຍ. ຢູ່ດີມີແຮງ. ເອົາໄວ້ ເອົາໄວ້ໂລດ ເອົາມາໂລດ ເອົາມາໂລດ. ດີບຸນມີ. ສະບາຍດີ ບຸນເພັງ ອັນນ່າບຸນມີ ສະບາຍດີວ່າຊິ. ສະບາຍດີເປັນແລ້ວເວີຍ. ນະ. ເອົາ ເມືອກ່ອນເດີ. ໂອເຄ ໂອເຄ ເດີນທາງປອດໄພ. ໃກ້ໆໜຶ່ງດອກພີ່ນ້ອງ ປະມານ 200 ກວ່າແມັດ. ບັນຍາກາດຕອນແລງພີ່ນ້ອງ. ພໍດີບ່າວນົງກະມາແຕ່ໄປຖວາຍປັດໄຈໃຫ້ຄູບາອາຈານຢູ່ອີກວັດໜຶ່ງ ເພິ່ນກຳລັງສ້າງໝ່ອງເພິ່ນຈະນັ່ງ ນັ່ງຫຍັງເກາະພີ່ນ້ອງ ນັ່ງສົງການນັ້ນແຫຼະ ນັ່ງຫົດສົງ. ເພິ່ນກໍເລີຍວ່າ ໂອ້ຍ ພໍດີເລີຍ ໂຍມບ່າວນົງມາຖວາຍປັດໄຈ ພໍດີແມ່ເພິ່ນຈາກໂຍມເນາະ ໂຍມ ຍາດໂຍມທີ່ສັດທາເພິ່ນນັ້ນແຫຼະ ເພິ່ນກໍໄດ້ມາຖວາຍ ເຄີຍຖວາຍ ເພິ່ນກໍມາຖວາຍອີກ ເພິ່ນກໍເລີຍມີຈຸດປະສົງສ້າງຕົວນັ້ນພໍດີ ພີ່ນ້ອງ. ໂອ້ຍ ວ່າ ເອົ້າ ຈົບພຽງເທົ່ານີ້ກ່ອນ ພີ່ນ້ອງ ບັນຍາກາດຕອນຄ່ຳຫົວແລງ. ຂອບພະຄຸນຫຼາຍໆ ພີ່ນ້ອງ.